ຕົວຟຣີ ຮັນເຕີ ເອັກ ຮັນເຕີ ມາຮອບທີສອງແລ້ວ. ມື້ນີ້ຈະມາສຸມໃຫ້ເບິ່ງສອງໄອດີ, ໄອດີຫຼັກເຮົາ ແລ້ວກະໄອດີສຳລອງ, ໄອດີທີສອງ. ເຕີມໄປບໍ່ຫຼາຍເນາະ, ເຕີມໄປພໍເອົາຕົວຟຣີຊື່ໆ, ເຕີມໄປ 300 ກວ່າເພັດ ປະມານແສນປາຍ. ສຳລັບໃຜງົບປະຢັດກະຖ້າເອົາຕົວຟຣີແບບນີ້ກະໄດ້, ປະຢັດເງິນດີ. ແຕ່ວ່າຕົວຟຣີມາສອງຮອບມັນກະຍັງບໍ່ໄດ້ສະກິນ, ເຈົ້າຕ້ອງສຸມມື້ລະເທື່ອໄປນຳ, ມື້ລະ 25 ເພັດ ຈຶ່ງຈະໄດ້ໜຶ່ງສະກິນ. ຮອບນີ້ເຮົາມາເຮັດສູດປະຢັດໃຫ້ເບິ່ງ, ເພາະວ່າຮອບນີ້ເຮົາຈະລອງໃຫ້ຄົນສົ່ງສະກິນໃຫ້. ພໍດີວ່າໄປນັດກັບຜູ້ໜຶ່ງທີ່ລາວເປັນທີມໂມບາຍເລເຈນ ແລ້ວກະຮັບສົ່ງສະກິນ, ໄປຕົກລົງເອົານຳລາວສາມສະກິນ ແລ້ວກະຊິມາເຮັດສູດປະຢັດໃຫ້ຄົນເບິ່ງນີ້ໜຶ່ງສະກິນ. ພໍດີຄົບສີ່ສະກິນພໍດີເລີຍ. ດຽວຄລິບຕໍ່ໄປຈະໄປຮັບສະກິນທີ່ລາວສົ່ງມາໃຫ້ເບິ່ງສາມສະກິນ ແລ້ວກະຈະແລກເອງອີກໜຶ່ງສະກິນ ພໍດີຄົບທັງໝົດສີ່ໂຕ. ທີ່ຈິງເຮົາເຕີມເພັດສຸມເອົາເບິດເລີຍສີ່ໂຕກະໄດ້ເນາະ, ແຕ່ເຮົາຢາກເຮັດໃຫ້ເບິ່ງຊື່ໆວ່າສົ່ງນີ້ມັນສາມາດຮັບໄດ້ແທ້ບໍ່ ແລ້ວກະມັນຊິປະຢັດກວ່າເຮົາເຕີມເອົາເພັດມາສຸມເອງຫຼາຍສ່ຳໃດ, ກະເລີຍຢາກເຮັດໃຫ້ເບິ່ງຊື່ໆ ແລ້ວກະຢາກເຮັດສູດປະຢັດໃຫ້ຫຼາຍໆຄົນເບິ່ງແດ່. ເຫັນບໍ່ ຕົວຟຣີມາສອງຮອບຍັງໄດ້ແຕ່ 1,100 ແຕ້ມ, ຍັງບໍ່ຮອດ 1,200 ແຕ້ມໜຶ່ງສະກິນຊ້ຳ. ຂະໜາດວ່າເຮົາສຸມມາມື້ລະຄັ້ງ ຕັ້ງແຕ່ສະກິນມັນເປີດໂຕກະຍັງໄດ້ແຕ່ 1,100 ແຕ້ມ ລວມກັບຕົວຟຣີ ແລ້ວກະໃຊ້ເພັດໄປປະມານພັນປາຍ 2,000 ເພັດແລ້ວ, ກັບຕົວຟຣີອີກປະມານ 50 ປາຍໃບ ຫຼື 60 ໃບ ຍັງບໍ່ໄດ້ຮອດໜຶ່ງສະກິນ. ຖ້າສຸມສູດປະຢັດແບບນີ້ໜ້າຈະໃຊ້ປະມານ 2,000 ກວ່າເພັດ ຫາ 3,000 ເພັດ ແລ້ວກະຕົວຟຣີ ຈຶ່ງຈະໄດ້ໜຶ່ງສະກິນ. ເວົ້າງ່າຍໆກະປະມານ 600,000 ຫາ 900,000 ຖ້າຫຼິ້ນສູດປະຢັດ. ສູດນີ້ເອົາໄປເຮັດຕາມກະໄດ້ ປະຢັດເງິນດີ. ແລ້ວກະອີກຮູບແບບໜຶ່ງ ເຮົາຈະເຮັດໃຫ້ເບິ່ງ ໃຫ້ເຂົາເຈົ້າສົ່ງສະກິນໃຫ້ ແລ້ວໂອນເງິນໃຫ້ເຂົາເຈົ້າ ຊິປະຢັດກວ່າໜ້ອຍໜຶ່ງ, ແຕ່ຕ້ອງເຊັກເຄຣດິດເຂົາເຈົ້າດີໆ, ຫາຄົນທີ່ໝັ້ນໃຈໄດ້, ບໍ່ແມ່ນໄປຊື້ໂລເລ ຈັກໜ້ອຍເຂົາເຈົ້າບິດເງິນ. ດຽວຖ້າຄລິບໜ້າຈະແປະໂປຣໄຟລ໌ຜູ້ລາວສົ່ງໃຫ້ ແລ້ວກະເພຈລາວນຳ, ໃຜຢາກຊື້ຕາມກະໄປຊື້ໄດ້, ແຕ່ລາວບໍ່ໄດ້ຈ້າງອີ່ຫຍັງດອກນະ, ໂປຣໂມດຊ່ອຍລາວຊື່ໆ, ລາວຫຼຸດລາຄາພິເສດໃຫ້. ແລ້ວກະຊ່ວງນີ້ຄິດຢູ່ວ່າຈະຮັບເຕີມເກມໂມບາຍເລເຈນ, ຖ້າຮັບເຕີມມີໃຜສົນໃຈຢາກເຕີມນຳບໍ່? ຫຼາຍຄົນມັກແຊັດມາຖາມເຕີມນຳ. ຕອນທຳອິດກະບໍ່ໄດ້ຢາກເຕີມດອກເນາະ, ເອົາໄປເອົາມາຢາກເຕີມ. ຈະລອງເຕີມແບບກົດມືໄປກ່ອນ, ແບບແຊັດມາທາງເພຈແລ້ວຊິເຕີມໃຫ້ກ່ອນ. ບາງເທື່ອຄັນມັນໄດ້ຂາຍດີກະຊິເປີດເວບເຕີມເກມເລີຍ. ມາຕໍ່ກັນກັບໄອດີສຳລອງ. ໄອດີສຳລອງໂຕນີ້ກະເຕີມໄປ 1,000 ເພັດ ເພື່ອເອົາຕົວຟຣີ, ແລ້ວກະເຮົາຮູ້ຢູ່ແລ້ວວ່າຕົວຟຣີມັນບໍ່ພໍ, ເຮົາກະເລີຍຈັດໄປຮອດ 1,000 ເພັດ. ໄອດີສຳລອງເຮົາໂຕນີ້ກະສຸມມາມື້ລະເທື່ອຄືກັນ, ແລ້ວກະຕົວຟຣີອີກ. ຕົວຟຣີເຮົາກະເຕີມສອງຮອບຄືກັນ, ຕົວຟຣີ 50 ປາຍຕົວ 60 ຕົວນີ້ແຫຼະ. ແລ້ວກະເພັດສຸມມື້ລະຄັ້ງມາກະຫຼາຍເພັດຢູ່, ແລ້ວກະມາລວມເພັດໂຕນີ້ອີກ 1,000 ເພັດ ກະໜ້າຈະປະມານ 2,000 ເພັດແລ້ວແຫຼະ. ແຕ່ຮູ້ສຶກວ່າໄອດີສຳລອງໂຕນີ້ຊິດວງເກືອກວ່າໄອດີຫຼັກຫຼາຍເຕີບ, ຕາມທີ່ບອກໄປຫັ້ນແຫຼະເນາະ. ຂະໜາດວ່າໃຊ້ສູດປະຢັດແບບນີ້ຍັງໃຊ້ງົບປະມານ 600,000 ຫາ 900,000 ຈຶ່ງຈະໄດ້ໜຶ່ງສະກິນ. ຖ້າຈະໃຊ້ເພັດລ້ວນໆໃນການສຸມກະອາດຈະປະມານ 900,000 ຫາ 1,500,000, ເພາະວ່າກິດຈະກຳ ຮັນເຕີ ເອັກ ຮັນເຕີ ແຕ້ມມັນຢາກອອກຍາກໜ້ອຍໜຶ່ງ. ບາງເທື່ອເຫັນຫຼາຍຄົນສຸມແລ້ວມັນອອກສະກິນກະອິດສາເຂົາເຈົ້າຢູ່ເນາະ. ຫຼິ້ນມາ 8-9 ປີຍັງບໍ່ເຄີຍສຸມອອກຈັກເທື່ອ, ສ່ວນຫຼາຍມີແຕ່ສຸມເອົາແຕ້ມໄປແລກເອົາ. ມີແຕ່ຄົນດວງດີອີ່ຫຼີແຫຼະຈຶ່ງໄດ້, ຫຼືວ່າເປັນນຳ GM ຮູ້ວ່າເຮົາມັກເຕີມຫຼາຍລະ ຕັ້ງເຣດບໍ່ໃຫ້ມັນອອກ, ໃຫ້ເຮົາເອົາແຕ້ມແລກເອົາບໍ່ຈັກ. ໄອດີສຳລອງເຮົາໄດ້ມາ 1,000 ແຕ້ມ, ຍັງຂາດອີກຕັ້ງວ່າ 200 ແຕ້ມ. 20 ມື້ທີ່ເຫຼືອກະສຸມມື້ລະຄັ້ງໄປ 20 ມື້ພຸ້ນລະຈຶ່ງໄດ້. ໃຊ້ປະມານອີກ 500 ເພັດ ຫາ 1,000 ເພັດພຸ້ນແຫຼະ. ເວົ້າງ່າຍໆກະປະມານ 2-3,000 ເພັດ ຄືເຮົາແຈ້ງໄປຫັ້ນແຫຼະ, ຂະໜາດວ່າໃຊ້ສູດປະຢັດກັບຕົວຟຣີ. ຖ້າຄົນທີ່ເອົາເພັດສຸມລ້ວນໆໃຫ້ມັນແຕ້ມຮອດ 1,200 ໜ້າຈະໃຊ້ປະມານ 6,000 ເພັດຂຶ້ນໄປ. ຖ້າດວງດີໜ້ອຍໜຶ່ງກະອາດຈະປະມານ 5,000 ເພັດ, ແຕ່ 4,000 ເພັດນີ້ເປັນໄປບໍ່ໄດ້ດອກ. ມັນກະໃຊ້ເພັດຫຼາຍທຸກກິດຈະກຳທີ່ເຮົາສຸມໃຫ້ເບິ່ງແຕ່ລະຄລິບຫັ້ນແຫຼະ, ຄືພວກ Call of Duty ອີ່ຫຍັງແຮ່ງ 6-7,000 ເພັດ. ນີ້ເປັນຕູ້ຄໍເລັກເຕີ, ຖ່າຍໄວ້ກ່ອນຕູ້ມັນຊິອອກແລ້ວ, ແຕ່ວ່າລືມອັດຄລິບລົງ. ບໍ່ແມ່ນວ່າລືມອັດຄລິບລົງດອກ, ລືມພາກສຽງ, ລືມຕັດຕໍ່ລົງນີ້ແຫຼະ. ທີ່ຈິງສຸມຍາວກວ່ານີ້, ແຕ່ວ່າເຮົາຕັດສັ້ນໆລົງ, ເພາະວ່າຄລິບນີ້ມັນເປັນຄລິບຮັນເຕີເດ້, ເອົາມາແຖມທ້າຍໃຫ້ຊື່ໆ. ສະກິນອໍໂຣຣານີ້ເຮົາກະໄດ້ເໝົາຕູ້ເລີຍ, ຈົນເຫຼືອໜຶ່ງຄັ້ງສຸດທ້າຍ, ບໍ່ດວງດີຄືຄົນອື່ນເນາະ. ສ່ວນຫຼາຍບໍ່ວ່າກິດຈະກຳໃດກະເໝົາຕູ້ເບິດ, ແສງດາວປະຈຳປີເຮົາກະຍັງເໝົາຕູ້ຄືກັນ. ບໍ່ມີກິດຈະກຳໃດທີ່ມັນໄດ້ມາງ່າຍໆ. ຄືຄໍເລັກເຕີນີ້ເຮົາກະໃສ່ໄປປະມານ 4,000 ເພັດ, ຄໍເລັກເຕີນີ້ເບິດເງິນໄປປະມານເກືອບລ້ານ. ສ່ວນສະກິນ ຮັນເຕີ ເອັກ ຮັນເຕີ ເຮົາໃຊ້ສູດປະຢັດທັງສອງໄອດີ, ໄອດີລະສະກິນກະປະມານ 8-900,000 ຕໍ່ສະກິນ. ທີ່ເຮົາບໍ່ໄດ້ເໝົາເບິດຕູ້ໄອດີຫຼັກ ກະຍ້ອນເຮົາຊິໃຫ້ເຂົາເຈົ້າສົ່ງໃຫ້ສາມສະກິນຕາມທີ່ເຮົາບອກໄປ. ສ່ວນຄໍເລັກເຕີເຮົາຖ່າຍໄວ້ດົນແລ້ວຕາມທີ່ບອກ, ລືມຕັດຕໍ່ລົງຊື່ໆ. ຊິເອົາແບບສຸມແຕ່ແລກລົງກະມັນກະຊິເສຍເວລາ, ມາເອົາໜຶ່ງຄັ້ງສຸດທ້າຍເລີຍໃຫ້ເບິ່ງ. ຄໍເລັກເຕີໄດ້ມາກະເອົາມາໂຊຕູ້ຄໍເລັກຊັນເລີຍ. ປົກກະຕິເຮັດແຕ່ຄລິບ 2-3 ນາທີ, ຮອບນີ້ກະເລີຍເຮັດ 5 ນາທີ ລອງເບິ່ງວ່າຊິມີຄົນເບິ່ງບໍ່. ປົກກະຕິຄລິບຍາວໆແບບນີ້ເຮົາຊິບໍ່ຕັດຕໍ່ ຍ້ອນຢາກໃຫ້ມັນພາກສົດໆລົງເລີຍ, ມັນຈະບໍ່ເສຍເວລາ. ແຕ່ວ່າ 5 ນາທີໂຕນີ້ເປັນເຮົາຕັດຕໍ່ມາແລ້ວ ໃຫ້ມັນເຫຼືອແຕ່ເນື້ອຫາທີ່ມັນເປັນຕາເບິ່ງ ແລ້ວກະມາພາກສຽງຍ້ອນຫຼັງ. ຖ້າໄລຍະເວລາເຕັມໆມັນອີ່ຫຼີກະ 30 ກວ່ານາທີພຸ້ນແຫຼະ, ສຸມທັງໝົດທີ່ເຮັດໃຫ້ເບິ່ງນີ້. ມາຕັດໃຫ້ມັນເຫຼືອສັ້ນໆຊື່ໆ ແລ້ວກະມາພາກສຽງໃຫ້ມັນສະມູດ ໃຫ້ມັນບໍ່ຂັດຂ້ອງ. ສ່ວນແສງດາວປະຈຳປີໂຕນີ້ເຮົາກະຖ່າຍໄວ້ດົນແລ້ວ, ລືມຕັດຕໍ່ລົງຄືກັນ. ເອົາມາແຖມທ້າຍໃຫ້ເບິ່ງມ່ວນໆ. ມັນໃຊ້ເພັດຫຼິ້ນຊື່ໆ, ມາເອົາສາມສະກິນທີ່ເຫຼືອ, ແຕ່ສຸດທ້າຍໄດ້ແຕ່ສອງສະກິນ, ວ່າຊິເຕີມເອົາອີກໜຶ່ງສະກິນພັດລືມ. ສະກິນຍ້ອມສີມັນອອກປາກ່ອນຊັບ, ເຫຼືອໜຶ່ງສະກິນສຸດທ້າຍ. ເສຍດາຍຢູ່ເນາະ, ເພາະວ່າປົກກະຕິເຮົາໄລ່ເກັບທຸກສະກິນທີ່ມາໃນຕູ້, ແຕ່ຮອບນີ້ພາດສະກິນຍ້ອມສີໄປໜຶ່ງສະກິນ, ຮູ້ສຶກເສຍດາຍຢູ່. ແສງດາວປະຈຳປີນີ້ກະຜານເພັດເຮົາໄປຫຼາຍຢູ່. ສະກິນຫຼັກມັນເຮົາກະໃຊ້ປະມານ 4,000 ກວ່າເພັດ 5,000 ເພັດ, ສ່ວນສະກິນສີຍ້ອມສະກິນກະໃຊ້ເພັດໄປປະມານ 5,000 ກວ່າເພັດ ຈຶ່ງໄດ້ມາປະມານ 10-20 ສະກິນ. ເພາະວ່າສະກິນຍ້ອມສີໃນຕູ້ໂຕນີ້ເຮົາເໝົາເອົາເບິດເລີຍ, ເຮົາຍັງຂາດເກືອບທຸກສະກິນໃນຕູ້ຍ້ອມສີພຸ້ນແຫຼະ, ກະເລີຍເອົາເບິດທຸກຢ່າງ.